ສະບາຍດີ, ຂ້າພະເຈົ້າຊື່ ຊຶງຢອງຈາງ, ເປັນຜູ້ຊ່ວຍສາດສະດາຈານ ວິທະຍາໄລພະຍາບານ ມະຫາວິທະຍາໄລອິນເຈ. ໃນຄັ້ງນີ້, ພວກເຮົາຈະມາເລີ່ມການບັນລະຍາຍໃນຫົວຂໍ້ກ່ຽວກັບປະສິດທິພາບຂອງຄູອາຈານ ແລະ ຜົນງານການສິດສອນ. ທ່ານຄິດວ່າມາດຕະຖານໃດແດ່ທີ່ເຮັດໃຫ້ການສິດສອນດີຂຶ້ນ? ຕົວຢ່າງ, ໃນຮູບພາບນີ້ແມ່ນມີລົດສອງຄັນ. ລົດຄັນໃດຈະດີກວ່າກັນ? ຕາມປົກກະຕິແລ້ວ, ພວກເຮົາປະເມີນລົດດ້ວຍແຮງຂັບເຄື່ອນຂອງລົດຄັນດັ່ງກ່າວ. ສ່ວນປະສິດທິພາບຂອງການສິດສອນກໍຄ້າຍຄືກັບແຮງຂັບເຄື່ອນໃນລົດເຊັ່ນກັນ. ປະສິດທິພາບການສິດສອນ ໝາຍເຖິງທັງຄຸນນະພາບຂອງການສິດສອນ ແລະ ຂີດຄວາມສາມາດຂອງຄູອາຈານ. ເຊິ່ງຄູອາຈານຈະຕ້ອງໄດ້ຮັບການຝຶກປະຕິບັດຢ່າງຕໍ່ເນື່ອງໃນການໝູນໃຊ້ກອບແນວຄວາມຄິດແບບປະເມີນຜົນດັ່ງກ່າວ. ປະສິດທິພາບໃນການສິດສອນແມ່ນໄດ້ຮັບການກຳນົດຈາກການປະເມີນຜົນທີ່ແນໃສ່ການເສີມຂະຫຍາຍດ້ານການສອນ, ຕົວຊີ້ວັດການຮຽນຮູ້ ແລະ ຄວາມເປັນຢູ່ທີ່ດີ ແລະ ໄດ້ຮັບການສະໜັບສະໜູນຈາກວັດທະນະທຳດ້ານບວກຂອງສະພາບແວດລ້ອມພາຍໃນໂຮງຮຽນ. ວັດທະນະທຳດ້ານການສຶກສາທີ່ຊຸກຍູ້ສົ່ງເສີມ ແລະ ສະໜັບສະໜູນຄູອາຈານໃຫ້ມີການປັບປຸງ ແລະ ພັດທະນາຕົນເອງຢ່າງຕໍ່ເນື່ອງ ເພື່ອປະກອບສ່ວນໃຫ້ແກ່ການພັດທະນາມາດຕະຖານດ້ານການສອນ ແລະ ຜົນໄດ້ຮັບສຳລັບຜູ້ຮຽນຮູ້. ການຮຽນຮູ້ສາມາດຖືກປະເມີນຜົນເພື່ອພັດທະນາການຝຶກປະຕິບັດໄດ້, ເຊັ່ນ ການປະເມີນຄວາມຄືບໜ້າ ແລະ ສຳລັບການຕັດສິນໃຈດ້ານບຸກຄະລາກອນ, ເຊັ່ນວ່າ ການວ່າຈ້າງ, ການເລື່ອນຕຳແໜ່ງ ແລະ ການດຳລົງຕຳແໜ່ງ, ການປະເມີນແບບສະຫຼຸບຜົນ. ໂດຍປະກອບມີການຄົ້ນຄວ້າ, ແນວທາງປະຕິບັດ ແລະ ຄຳແນະນຳດ້ານພາກປະຕິບັດຫຼາຍຢ່າງ ສຳລັບການນຳໃຊ້ແຫຼ່ງຂໍ້ມູນເພື່ອປະເມີນຜົນປະສິດທິພາບການສອນສຳລັບຈຸດປະສົງທັງສອງຢ່າງ. ການປະເມີນຜົນປະສິດທິພາບໃນການສອນໃນການສຶກສາພະຍາບານ ແມ່ນເນັ້ນໃສ່ຄຸນນະພາບການສອນໃນຫ້ອງຮຽນ, ສະຖານທີ່ທາງຄລີນິກ ແລະ ໃນຂອບເຂດອື່ນໆ ຕາມພາລະບົດບາດຂອງຄູ. ເຊິ່ງຂຶ້ນກັບເປົ້າໝາຍ ແລະ ພາລະກິດຂອງຫຼັກສູດການສຶກສາພະຍາບານ. ການສອນທີ່ມີປະສິດທິພາບເປັນການປະກອບສ່ວນທາງກົງ ແລະ ທາງອ້ອມຕໍ່ນັກສຶກສາ ເຊັ່ນ ສົ່ງເສີມຜົນສຳເລັດດ້ານການຮຽນ, ປັບປຸງສຳພັນທະພາບຮ່ວມກັບຄູອາຈານ, ປັບປຸງຄວາມເປັນຢູ່ທີ່ດີ, ສ້າງແຮງຈູງໃຈ ແລະ ຄວາມຕັ້ງໃຈທີ່ຈະຮຽນຮູ້, ສ້າງຄວາມຮູ້ສຶກແບບເປັນສ່ວນໜຶ່ງຂອງໂຮງຮຽນ. ອົງປະກອບສາມຢ່າງທີ່ຈະຕ້ອງພິຈາລະນາເມື່ອເວລາດຳເນີນການປະເມີນຜົນປະສິດທິພາບການສອນພາຍໃນຂອບເຂດສະເພາະໃດໜຶ່ງ. ເກນຊີ້ວັດ ຄຸນລັກສະນະຂອງການສອນທີ່ມີປະສິດທິພາບ, ຫຼັກຖານ, ເອກະສານປະກອບຂອງການສອນທີ່ໄດ້ຮັບການພິຈາລະນາໃນຂັ້ນຕອນການກວດສອບ, ມາດຕະຖານ, ຄວາມຄາດຫວັງທາງດ້ານຄຸນນະພາບ ແລະ ປະລິມານ. ປະສິດທິພາບການສອນປະກອບດ້ວຍເກນຊີ້ວັດຫຼາຍຊຸດທີ່ໄດ້ຮັບການນຳສະເໜີເພື່ອປະເມີນຜົນປະສິດທິພາບການສອນ ແລະ ການປະສົມປະສານຊຸດເຫຼົ່ານີ້ເຂົ້າໃນລາຍການຫຼັກ, ໂດຍທີ່ເກນຊີ້ວັດຕ້ອງໄດ້ຮັບການຈັດແບ່ງເປັນໝວດໝູ່ ແລະ ຄຸນລັກສະນະສະເພາະ. ພວກເຮົາສາມາດນຳໃຊ້ແຫຼ່ງຂໍ້ມູນນີ້ເພື່ອກຳນົດເກນຊີ້ວັດທີ່ເປັນໄປໄດ້, ໂດຍອະທິບາຍເຖິງຄຳນິຍາມສະເພາະກ່ຽວກັບການສອນທີ່ມີປະສິດທິພາບ, ເຊິ່ງປະກອບດ້ວຍເນື້ອຫາຄວາມຮູ້, ການອອກແບບຫຼັກສູດ ແລະ ວິທີການສອນ. ການສື່ສານລະຫວ່າງນັກສຶກສາ, ເອກະສານ, ການນຳໃຊ້ເຕັກໂນໂລຊີ, ຜົນໄດ້ຮັບຈາກການຮຽນຮູ້ຂອງນັກສຶກສາ, ຄວາມເປັນຜູ້ນຳດ້ານການສອນໃນພາກວິຊາ, ໂຮງຮຽນ ແລະ ລະດັບຊາດ, ທຶນການສຶກສາສຳລັບການຮຽນ ແລະ ການສອນ, ການພັດທະນາການສອນ, ການຝຶກສອນ, ການໃຫ້ຄຳປຶກສາ ແລະ ການສ້າງສະພາບແວດລ້ອມພິເສດ. ເຊິ່ງປະກອບດ້ວຍຫຼາຍແຫຼ່ງຂໍ້ມູນຫຼັກຖານ ທີ່ສະແດງໃຫ້ເຫັນວ່າປະສິດທິພາບໃນການສິດສອນແມ່ນມີຢູ່ຈິງ. ແຕ່ຫຼັກຖານດັ່ງກ່າວຈະຕ້ອງລວມໄປເຖິງການມີສ່ວນຮ່ວມຈາກນັກສຶກສາ, ເພື່ອນຮ່ວມຫ້ອງ ແລະ ຄູສອນອີກດ້ວຍ. ຫຼັກຖານທີ່ນັກສຶກສາໄດ້ເກັບກຳອາດຈະລວມໄປເຖິງການຈັດລຳດັບນັກສຶກສາ ແລະ ຈົດໝາຍຈາກນັກສຶກສາທີ່ໄດ້ຮັບການຄຸ້ມຄອງໂດຍຄູສອນ. ຫຼັກຖານທີ່ເພື່ອນຮ່ວມຫ້ອງໄດ້ເກັບກຳອາດລວມໄປເຖິງການທົບທວນຄືນສື່ການຮຽນການສອນຂອງລາຍວິຊາ ແລະ ບົດລາຍງານການສັງເກດການໃນຫ້ອງຮຽນ. ຫຼັກຖານທີ່ເກັບກຳຈາກຄູສອນເອງອາດລວມໄປເຖິງສື່ການຮຽນການສອນ, ຕົວຢ່າງ, ວຽກງານຂອງນັກສຶກສາ, ການປະເມີນສະທ້ອນການສິດສອນ, ຫຼັກຖານໃນການເຂົ້າຮ່ວມກິດຈະກຳພັດທະນາວິຊາຊີບ ຫຼື ຜົນງານການສິດສອນ. ນີ້ແມ່ນລາຍການແຫຼ່ງຂໍ້ມູນຫຼັກຖານເພີ່ມເຕີມໂດຍຫຍໍ້, ເຊິ່ງຈັດລຽງຕາມໝວດໝູ່. ເນື້ອຫາຄວາມຮູ້, ການອອກແບບຫຼັກສູດ, ວິທີການສອນ ແລະ ການປະເມີນຜົນ. ຜົນໄດ້ຮັບການຮຽນຮູ້ຂອງນັກຮຽນ, ຄວາມເປັນຜູ້ນຳດ້ານການສອນ ແລະ ທຶນການສຶກສາດ້ານການສອນ ແລະ ການຮຽນຮູ້, ການພັດທະນາການສອນ, ການໃຫ້ຄຳແນະນຳ, ການໃຫ້ຄຳປຶກສາ ແລະ ການສື່ສານຂອງນັກຮຽນ. ທຳອິດ, ມາດຕະຖານບົ່ງບອກເຖິງຄວາມຄາດຫວັງດ້ານຄຸນນະພາບ ຫຼື ປະລິມານສຳລັບແຕ່ລະຫົວຂໍ້ໃນເກນການປະເມີນຜົນ. ອັນດັບສອງ, ເຊັ່ນດຽວກັນກັບເກນການປະເມີນ ແລະ ແຫຼ່ງທີ່ມາຂອງຫຼັກຖານ, ມາດຕະຖານທີ່ກ່ຽວຂ້ອງຈະຕ້ອງສອດຄ່ອງກັບຂົງເຂດການສິດສອນທີ່ໄດ້ຮັບການປະເມີນຜົນນັ້ນ. ອັນດັບສາມ, ຍົກຕົວຢ່າງເຊັ່ນ, ການໃຫ້ລາງວັນຊົມເຊີຍຕໍ່ການສິດສອນສຳລັບຜູ້ຊ່ວຍສິດສອນນັກສຶກສາທີ່ຈົບການສຶກສາ ອາດຈະສະແດງໃຫ້ເຫັນເຖິງມາດຕະຖານລະດັບສູງສຳລັບຜົນໄດ້ຮັບການຮຽນຮູ້ຂອງນັກສຶກສາ, ແຕ່ຍັງສະທ້ອນໃຫ້ເຫັນເຖິງຄວາມຄາດຫວັງທີ່ຫຼຸດລົງສຳລັບຄວາມເປັນຜູ້ນຳຂອງຄະນະພາກວິຊາ ແລະ ສະຖາບັນກ່ຽວຂ້ອງກັບການສິດສອນ. ອັນດັບສີ່, ຕໍ່ໄປນີ້ແມ່ນຕົວຢ່າງຂອງລະດັບຄວາມສຳເລັດ. ຖ້າວ່າທ່ານມີຄວາມປາດຖະໜາທີ່ຈະພັດທະນາລະບົບສຳລັບການປະເມີນຜົນປະສິດທິພາບການສອນພາຍໃນຂົງເຂດສະເພາະໃດໜຶ່ງ, ເຊັ່ນວ່າ ລາງວັນການສອນສຳລັບພາກວິຊາຮຽນຂອງທ່ານ, ໃຫ້ຄຳນຶງເຖິງຂໍ້ທີ່ຄວນຕ້ອງພິຈາລະນາ ຄືດັ່ງຕໍ່ໄປນີ້: ຈຸດປະສົງ, ຄວາມຖືກຕ້ອງ ແລະ ຄຳນຶງເຖິງຜົນງານ. ດຳເນີນຕັດສິນວ່າ ຈຸດປະສົງຕົ້ນຕໍຂອງການປະເມີນຜົນແມ່ນການປະເມີນຄວາມຄືບໜ້າ ຫຼື ແບບສະຫຼຸບ ແລະ ນຳໃຊ້ຄວາມແຕກຕ່າງດັ່ງກ່າວ ເພື່ອເປັນແນວທາງໃນຂັ້ນຕອນການປະເມີນຜົນ. ຍົກຕົວຢ່າງເຊັ່ນ, ການສັງເກດການສິດສອນຂອງເພື່ອນຮ່ວມງານທີ່ດຳເນີນການເພື່ອຈຸດປະສົງໃນການຈັດໂຄງສ້າງ ບໍ່ຄວນນຳມາໃຊ້ໃນການຕັດສິນແບບສະຫຼຸບຕໍ່ການປະເມີນຄຸນນະທຳ, ຍ້ອນວ່າອາດຈະກະທົບຕໍ່ຄວາມສຳພັນລະຫວ່າງຜູ້ສອນ ແລະ ຜູ້ສັງເກດການໄດ້. ການປະເມີນຜົນຄວາມຄືບໜ້ານຳໃຊ້ສຳລັບການພັດທະນາຕົນເອງ, ເຊັ່ນ ໃຫ້ຄຳຕິຊົມແກ່ຜູ້ສອນກ່ຽວກັບການສອນ ແລະ ການຈັດຫາຊັບພະຍາກອນເພື່ອໃຫ້ສາມາດນຳໃຊ້ໃນການປັບປຸງ. ໃຫ້ຂໍ້ມູນແກ່ຜູ້ສອນທີ່ເປັນສ່ວນຕົວ ແລະ ເປັນຄວາມລັບບໍ່ເປັນທາງການ ແລະ ຕໍ່ເນື່ອງ. ໃນທາງກົງກັນຂ້າມ ກໍຄືການປະເມີນແບບສະຫຼຸບນຳໃຊ້ສຳລັບການຕັດສິນໃຈບຸກຄະລາກອນ ເຊັ່ນ ການຈ້າງງານ, ການເລື່ອນຕຳແໜ່ງ, ການດຳລົງຕຳແໜ່ງ ຫຼື ລາງວັນກຽດຕິຍົດ, ກ່ຽວຂ້ອງກັບການກວດສອບ ແລະ ການທົບທວນຂໍ້ມູນສາທາລະນະເປັນທາງການ ແລະ ດຳເນີນການຕາມໄລຍະເວລາທີ່ກຳນົດໄວ້ ເພື່ອໃຫ້ເຫັນພາບຜົນການສອນຂອງແຕ່ລະບຸກຄົນຢ່າງສົມບູນ. ໃຫ້ເກັບກຳລວບລວມຂໍ້ມູນຈາກແຫຼ່ງຕ່າງໆ, ນຳໃຊ້ຫຼາຍວິທີການ ແລະ ພິຈາລະນາຫຼາຍຈຸດໃນເວລາ. ການໃຫ້ຄະແນນຂອງນັກສຶກສາແມ່ນມີປະໂຫຍດ, ແຕ່ວ່າຄວນເປັນພຽງສະເພາະໜຶ່ງໃນຫຼາຍແຫຼ່ງຂອງຫຼັກຖານທີ່ນຳເພື່ອພິຈາລະນາເທົ່ານັ້ນ. ເມື່ອເວລາທີ່ບັນທຶກການຮຽນຂອງນັກຮຽນ, ຈົ່ງຢ່າລືມທີ່ຈະພິຈາລະນາບັນດາມາດຕະການຕ່າງໆໂດຍກົງ, ເຊິ່ງໃຫ້ຫຼັກຖານທີ່ຈັບຕ້ອງໄດ້ ແລະ ໜ້າສົນໃຈວ່າ ນັກສຶກສາບັນລຸຜົນໄດ້ຮັບຈາກການຮຽນທີ່ສະເພາະເຈາະຈົງ. ຈົ່ງຈື່ໄວ້ວ່າ ລະດັບຄະແນນ ແລະ ແບບສຳຫຼວດທີ່ຂໍໃຫ້ນັກສຶກສາລາຍງານສິ່ງທີ່ໄດ້ຮຽນ ແມ່ນເປັນການວັດປະເມີນຜົນໄດ້ຮັບໂດຍທາງອ້ອມໃນການຮຽນຂອງນັກສຶກສາ, ເຊິ່ງນັ້ນໝາຍຄວາມວ່າ ເປັນພຽງສັນຍານທີ່ບົ່ງຊີ້ໄດ້ວ່າ ນັກສຶກສາອາດກຳລັງຕັ້ງໃຈຮຽນຢູ່. ເມື່ອພິຈາລະນາເຖິງການນຳໃຊ້ຜົນງານການສອນເພື່ອປະເມີນຜົນປະສິດທິພາບຂອງການສອນ, ຜົນງານຊ່ວຍໃຫ້ຄະນະອາຈານຄຸ້ມຄອງການນຳສະເໜີການສອນໄດ້ຫຼາຍຍິ່ງຂຶ້ນ, ຍ້ອນວ່າສາມາດເລືອກ ແລະ ເບິ່ງແຍງຈັດການແຫຼ່ງທີ່ມາຂອງຫຼັກຖານ. ນອກເໜືອຈາກການຄຸ້ມຄອງທີ່ເພີ່ມຂຶ້ນ, ຜົນງານການສອນຍັງຊຸກຍູ້ສົ່ງເສີມໃຫ້ຄະນະອາຈານສະທ້ອນເຖິງຂໍ້ສົມມຸດຕິຖານດ້ານການຮຽນ, ປະສົບການໃນອະດີດທີ່ຜ່ານມາ ແລະ ເປົ້າໝາຍໃນອະນາຄົດຂ້າງໜ້າ. ຮູບແບບການປະເມີນຜົນສີ່ຂັ້ນຕອນຂອງ Kirkpatrick 1994 ແມ່ນໄດ້ຮັບການເຜີຍແຜ່ໃນປີ 1959 ແລະ ປັດຈຸບັນແມ່ນຖືກນຳໃຊ້ຢ່າງກວ້າງຂວາງທີ່ສຸດໃນການປະເມີນຫຼັກສູດການສຶກສາພາຍໃນອົງກອນ ຫຼື ບໍລິສັດ. ການປະເມີນຜົນໃນຮູບແບບ Kirkpatrick ແມ່ນໄດ້ນຳສະເໜີການປະເມີນຜົນໄດ້ຮັບຂອງຫຼັກສູດການສຶກສາໃນສີ່ລະດັບຂັ້ນ ຄື ການໂຕ້ຕອບ, ການຮຽນຮູ້, ການປະພຶດ ແລະ ຜົນໄດ້ຮັບ. ການປະເມີນການໂຕ້ຕອບ ແລະ ການຮຽນຮູ້ໃນລະດັບຂັ້ນທຳອິດ ແລະ ຂັ້ນທີສອງ ແມ່ນການປະເມີນສ່ວນບຸກຄົນ ແລະ ການປະເມີນການປະພຶດ ແລະ ຜົນໄດ້ຮັບໃນລະດັບຂັ້ນທີສາມ ແລະ ຂັ້ນທີສີ່ ໝາຍເຖິງການປະເມີນກ່ຽວກັບການດຳເນີນງານພາຍໃນອົງກອນ. ຂໍ້ມູນກ່ຽວກັບປະສິດທິພາບການສອນແມ່ນສາມາດເຂົ້າເຖິງໄດ້ໃນຫຼາກຫຼາຍຊ່ອງທາງ, ເຊິ່ງລວມໄປເຖິງນັກສຶກສາ, ໝູ່ເພື່ອນຮ່ວມຫ້ອງ, ຜູ້ບໍລິຫານ ແລະ ອື່ນໆ ທີ່ມີສ່ວນຮ່ວມໃນປະສົບການກ່ຽວກັບການສຶກສາໃນຖານະເປັນຜູ້ໃຫ້ຄວາມຮູ້. ການປະເມີນຄວາມເຂົ້າໃຈກ່ຽວກັບການດຳເນີນການສິດສອນໝາຍເຖິງການປະເມີນທີ່ຈະຕ້ອງຈັດເປັນລະບົບການປະເມີນຜົນຈາກແຫຼ່ງຂໍ້ມູນຫຼາຍຮູບແບບ. ໃນການປະເມີນຜົນແຕ່ລະຄັ້ງ, ຄວນດຳເນີນການປະເມີນຜົນການປະຕິບັດງານດ້ານການສິດສອນທີ່ມີຄວາມຖືກຕ້ອງ, ເຊິ່ງເປັນທີ່ຍອມຮັບໂດຍທົ່ວໄປ, ອີງຕາມມາດຕະຖານທີ່ມີຄວາມເໝາະສົມ. ລຳດັບຕໍ່ໄປແມ່ນການບັນລະຍາຍກ່ຽວກັບຜົນງານດ້ານການສິດສອນ. ແຟ້ມບັນທຶກຜົນງານການສອນແມ່ນເອກະສານທີ່ພະນັກງານວິຊາການໄດ້ສ້າງຂຶ້ນ, ເຊິ່ງໄດ້ເກັບລວບລວມຂໍ້ມູນຫຼັກຖານກ່ຽວກັບຂອບເຂດ ແລະ ຄຸນນະພາບການສອນຂອງພວກເຂົາ. ແຟ້ມບັນທຶກຜົນງານການສອນບໍ່ແມ່ນແບບສອບຖາມ, ແຕ່ເປັນໃນຮູບແບບເອກະສານ. ຫຼັກຖານໝາຍເຖິງຜົນໄດ້ຮັບ ຫຼື ຜົນຜະລິດ. ອີກແນວທາງໜຶ່ງໃນການບັນທຶກປະສິດທິພາບຂອງການສອນແມ່ນການນຳໃຊ້ຜົນງານການສອນ ຫຼື ເອກະສານປະກອບການຮຽນການສອນ. ຫຼາຍກວ່າຊີວະປະຫວັດຫຍໍ້, ຜົນງານແມ່ນຊຸດຂອງສື່ການຮຽນ ຫຼື ສິ່ງປະດິດທີ່ຄູເລືອກ, ເຊິ່ງອະທິບາຍກິດຈະກຳການສອນຂອງຄະນະອາຈານໃນຫ້ອງຮຽນ, ສະພາບແວດລ້ອມອອນລາຍ, ການປະຕິບັດການປິ່ນປົວ, ສູນຈຳລອງສະຖານະການ ແລະ ສະພາບແວດລ້ອມອື່ນໆທີ່ດຳເນີນການສິດສອນ. ນີ້ແມ່ນຕົວຢ່າງແຟ້ມບັນທຶກຜົນງານການສອນ, ໂດຍທ່ານສາມາດສ້າງຂຶ້ນດ້ວຍຜົນງານການສິດສອນຂອງທ່ານເອງ ຕາມວັນທີ ຫຼື ລາຍວິຊາຮຽນ, ເຊິ່ງເປັນແຟ້ມເອກະສານທີ່ສາມາດເກັບກຳຜົນສຳເລັດຂອງການສຶກສາ ແລະ ໃບຢັ້ງຢືນຕ່າງໆ. ຈຸດປະສົງຂອງການບັນທຶກຜົນງານການສິດສອນ ແມ່ນເພື່ອສະແດງໃຫ້ເຫັນຢ່າງຈະແຈ້ງເຖິງວິທີການປະຕິບັດການສິດສອນຂອງທ່ານ ທີ່ສອດຄ່ອງກັບປັດຊະຍາການສອນ ແລະ ຄຸນລັກສະນະຂອງການສິດສອນປະສິດທິຜົນ. ເພື່ອສະໜອງຫຼັກຖານຈາກຫຼາຍແຫຼ່ງຊັບພະຍາກອນ ເພື່ອສະໜັບສະໜູນການຮຽກຮ້ອງກ່ຽວກັບການສິດສອນ. ເພື່ອສະໜອງດ້ານຂອບເຂດທີ່ອະນຸຍາດໃຫ້ສາມາດດຳເນີນການຮຽກຮ້ອງຄືນໄດ້. ໂດຍສະເພາະແລ້ວ, ແຟ້ມຜົນງານການສິດສອນແມ່ນນຳໃຊ້ເພື່ອຈຸດປະສົງໃດໜຶ່ງ, ເຊັ່ນ ສຳລັບການປັບປຸງການສິດສອນ, ການປະເມີນຜົນລະຫວ່າງການຮຽນ, ການສົ່ງເສີມ ຫຼື ການທົບທວນຄືນຕຳແໜ່ງການເຮັດວຽກ, ການປະເມີນແບບສະຫຼຸບຜົນ. ຜົນງານດ້ານວິຊາຊີບອາດໄດ້ຮັບການເກັບກຳລວບລວມ ແລະ ນຳໃຊ້ເພື່ອສະແຫວງຫາຕຳແໜ່ງພາຍໃນຄະນະວິຊາອີກດ້ວຍ. ໃນຂະນະທີ່ຜົນງານບາງສ່ວນແມ່ນປະກອບມາຈາກສື່ສິ່ງພິມ, ແຕ່ວ່າຮູບແບບອີເລັກໂທນິກກໍເລີ່ມມີການນຳໃຊ້ກັນຢ່າງແຜ່ຫຼາຍ. ພວກເຮົາຈະຕ້ອງພິຈາລະນາກ່ຽວກັບເນື້ອໃນຂອງຜົນງານການສິດສອນ. ສື່ການຮຽນການສອນທີ່ລວມໄວ້ໃນຜົນງານຄວນໄດ້ຮັບການຄັດເລືອກ ແລະ ຈັດລະບຽບເປັນຢ່າງດີ ເພື່ອສ້າງການບັນລະຍາຍ ຫຼື ເຫດການແບບມືອາຊີບທີ່ສອດຄ່ອງກັນ. ຜົນງານຄວນສະທ້ອນໃຫ້ເຫັນໃນເອກະສານ ເຊັ່ນວ່າ ປັດຊະຍາການສອນຂອງຄະນະອາຈານ, ຄວາມຮັບຜິດຊອບໃນການສອນ, ວັດຖຸປະສົງໃນການສອນ, ຍຸດທະສາດດ້ານການສອນ ແລະ ວິທີການປະເມີນຜົນ. ໂດຍທົ່ວໄປແລ້ວ, ເນື້ອໃນ ຫຼື ເອກະສານປະກອບການຮຽນການສອນຈະລວມຢູ່ໃນຜົນງານເພື່ອການຕັດສິນໃຈດ້ານບຸກຄະລາກອນ, ເຊັ່ນວ່າ ການຕໍ່ອາຍຸສັນຍາ, ໄລຍະການເຮັດວຽກ, ການເລື່ອນຕຳແໜ່ງ ແລະ ການເພີ່ມຄ່າຕອບແທນຕາມຄວາມເໝາະສົມ. ແຟ້ມບັນທຶກຜົນງານການສອນຄວນກວມເອົາສື່ການຮຽນການສອນທີ່ສະແດງໃຫ້ເຫັນເຖິງປະສິດທິພາບການສອນຂອງຄະນະອາຈານ. ສື່ການຮຽນການສອນໄດ້ແກ່ ແຜນການສອນ, ຍຸດທະສາດການສອນ, ຄູ່ມືຫຼັກສູດ, ຂໍ້ມູນຫຼັກສູດອື່ນໆ, ຕົວຢ່າງແບບທົດສອບ, ຂໍ້ມູນການສອບເສັງ, ເອກະສານປະກອບຄຳບັນລະຍາຍ, ການມອບໝາຍວຽກງານ, ແຫຼ່ງຂໍ້ມູນການຮຽນຮູ້, ການມີສ່ວນຮ່ວມໃນການອອກແບບຫຼັກສູດ ແລະ ນະວັດຕະກຳດ້ານການສອນ, ການສົນທະນາປຶກສາຫາລືຕໍ່ກັບຄຳຕິຊົມຂອງນັກຮຽນ ແລະ ອື່ນໆ. ຜົນງານໃນການປັບປຸງການຮຽນການສອນແມ່ນລວມມີເອກະສານຕົວຢ່າງເຫຼົ່ານີ້. ແຕ່ນອກຈາກນີ້ຍັງລະບຸເຖິງດ້ານການສອນທີ່ຈຳເປັນຕ້ອງປັບປຸງ ແລະ ຄວາມພະຍາຍາມໃນການພັດທະນາທັກສະການສອນເພີ່ມເຕີມ, ເຊັ່ນວ່າ ການເຂົ້າຮ່ວມກອງປະຊຸມສຳມະນາ. ໃນຜົນງານການສອນປະເພດນີ້ ແມ່ນສາມາດລວມໄດ້ເຖິງ ການປະເມີນຜົນການສອນໂດຍເພື່ອນຮ່ວມງານ ແລະ ຜູ້ບໍລິຫານ, ການປະເມີນຜົນຕົນເອງທາງດ້ານຈຸດດີ ແລະ ຈຸດອ່ອນ ແລະ ເອກະສານອື່ນໆ ທີ່ສະແດງໃຫ້ເຫັນເຖິງພື້ນທີ່ສຳລັບການປັບປຸງ ແລະ ຂັ້ນຕອນຕ່າງໆໃນການດຳເນີນການ. ສຸດທ້າຍນີ້, ຜົນງານການສິດສອນຈະຕ້ອງປະກອບດ້ວຍຂໍ້ກຳນົດຕໍ່ໄປນີ້: ກຳນົດປັດຊະຍາການສິດສອນ, ກຳນົດຫຼັກຖານກິດຈະກຳການສິດສອນ, ບັນທຶກການປະເມີນສະທ້ອນຕົນເອງ, ຍອມຮັບຄຳຕຳໜິຕິຊົມຈາກຜູ້ອື່ນ. ນີ້ແມ່ນຂັ້ນຕອນສຳລັບການສ້າງຜົນງານການສິດສອນ. ໜຶ່ງ, ກ່ອນທີ່ທ່ານຈະເລີ່ມຕົ້ນສ້າງຜົນງານການສອນຂອງທ່ານ, ໃຫ້ຄົ້ນຄິດເຖິງຈຸດປະສົງ ແລະ ກຸ່ມເປົ້າໝາຍຂອງຕົນເສຍກ່ອນ. ສອງ, ແທນທີ່ຈະອະທິບາຍເຖິງເນື້ອໃນ, ໃຫ້ລະບຸວັດຖຸປະສົງຂອງການຮຽນ ແລະ ວິທີການທີ່ນັກຮຽນສາມາດບັນລຸຕາມເປົ້າໝາຍດັ່ງກ່າວໄດ້. ສາມ, ເກັບກຳລວບລວມຫຼັກຖານດ້ວຍຄວາມສ້າງສັນ ແລະ ໃຫ້ຄອບຄຸມຫຼາຍທີ່ສຸດເທົ່າທີ່ເປັນໄປໄດ້. ສີ່, ດຳເນີນການຕັດສິນວ່າຈະນຳສະເໜີຫຼັກຖານທີ່ທ່ານໄດ້ເກັບກຳລວບລວມຄືແນວໃດ ແລະ ຕາມລຳດັບແນວໃດ. ຫ້າ, ທົບທວນຄືນວຽກງານຂອງທ່ານ ເພື່ອຮັບປະກັນວ່າສາມາດບັນລຸຕາມຈຸດປະສົງຂອງຜົນງານ. ແບ່ງປັນສະບັບຮ່າງເອກະສານຂອງທ່ານກັບຜູ້ອື່ນ ແລະ ຮັບເອົາຄຳຕິຊົມ, ແກ້ໄຂ ແລະ ເພີ່ມເຕີມເນື້ອໃນຂອງຜົນງານຂອງທ່ານບົນພື້ນຖານຄຳຕິຊົມຈາກຜູ້ອື່ນໆ. ນີ້ແມ່ນຮູບພາບການແຂ່ງຂັນປະກວດຜົນງານການສິດສອນໃນມະຫາວິທະຍາໄລອິນເຈ. ການສະໜັບສະໜູນທີ່ຫ້າວຫັນຈາກອົງກອນແມ່ນມີຄວາມຕ້ອງການຫຼາຍ ເພື່ອພັດທະນາຜົນງານການສິດສອນ ແລະ ປະສິດທິພາບການສອນຂອງຄູອາຈານ. ຂໍຂອບໃຈ.